ສຳຄັນອີກບາດກ້າວໜຶ່ງຂອງບໍລິສັດເຮົາເນາະ ທີ່ມີການມອບເປັນສະຫວັດດີການເນາະ ຂອງທາງບໍລິສັດເຮົາມອບໃຫ້ທີມງານທີ່ເພິ່ນໄດ້ລ່ວງລັບໄປແລ້ວເນາະ ເພື່ອໄປອຸ້ມຊູຍູ້ໜູນເນາະ ໃຫ້ກຳລັງໃຈແຕ່ລະທ່ານເນາະ ທີ່ເພິ່ນເສຍຊີວິດແລ້ວເນາະ ກະທາງເຮົາກະຊິມີການມອບເງິນເນາະ ໂດຍທີ່ວ່າເຮົາເຂົ້າໃຈໃນສະມາຄົມນັ້ນແຫຼະ ເພິ່ນກະຊິໄດ້ມອບເປັນເງິນສົດໃຫ້ເນາະ ທີ່ເຮົາມີ PV ມາຄູນເນາະ. ຂໍຮຽນເຊີນທ່ານປະທານເນາະ. ໂອເຄເນາະ ດຽວມື້ນີ້ມີຫຼາຍຂໍ້ຢູ່ເດີ ຊິມີມອບສະມາຄົມເນາະ ແລ້ວກະຊິມອບບັດເນາະ ແລ້ວກະມອບໃບຢັ້ງຢືນນຳເດີ. ຊິມີບັດ ມີໃບຢັ້ງຢືນພ້ອມ. ໃບຢັ້ງຢືນນີ້ແມ່ນໃບຢັ້ງຢືນສະມາຄົມນີ້ແຫຼະ. ໂອ້ ໃບຢັ້ງຢືນສະມາຄົມທີ່ເຮົາຈະໃຊ້ກໍລະນີທີ່ແຈກຊອງຕ່າງໆເນາະ. ຢູ່ໃນນີ້ເນາະ ດຽວອະທິບາຍກ່ອນ. ໃບຢັ້ງຢືນນະ ເວລາເຮົາ ນີ້ ໃບຢັ້ງຢືນຊຸມນີ້ແມ່ນຈະໄປຕາມຕຳແໜ່ງ ຄວາມໝາຍກະທີ່ເຮົາຮຽນມານີ້ແຫຼະ ທາງຫຼັງນີ້ບອກຕຳແໜ່ງເນາະ. ສະນັ້ນເວລາເຮົາເກີດ 30 ແຕ່ງງານ ຄອດລູກ ເສຍຊີວິດ ຫຍັງກະແລ້ວແຕ່ ແມ່ນບໍລິສັດຈະບໍ່ໄດ້ໃຫ້ເກີນໃບທີ່ເຈົ້າຖືຢູ່ນີ້. ເຂົ້າໃຈຊີ້ຊະ. ສະນັ້ນເນາະ ເຮົາມີໜ້າທີ່ຄືກັນ ອັບເດດເຈົ້າຂອງໃຫ້ມັນຈົບຮອດຂັ້ນທີ 7 ເຂົ້າໃຈເນາະ. ເພາະວ່າຕຳແໜ່ງສະມາຄົມມັນມີຈັກຕຳແໜ່ງ? ເຈັດຕຳແໜ່ງ ຈື່ຊີ້ຊະ. ສະນັ້ນຜູ້ໃດຢູ່ຂັ້ນຕົວໃດກະມັນບອກແຄ່ນີ້. ດຽວຜູ້ໃດມາມື້ນີ້ກະຊິມອບໃຫ້ໂຕນີ້ ແລ້ວກະເຮົາກະໄປເບິ່ງຕຳແໜ່ງເຈົ້າຂອງວ່າຍັງຈັກຄະແນນຊິອັບ ກະຄົບແລ້ວກະຍື່ນມາໃໝ່ ຄົບແລ້ວຍື່ນມາໃໝ່ເນາະ. ຄືແມ່ແກ້ວຕ້ອງໄປເບິ່ງວ່າແມ່ແກ້ວມີໃບຕົວໃດຕົວນີ້ ແມ່ວ່າມີເສື້ອບົວແມ່ນບໍ່ ແລ້ວແມ່ກະຊິຢາກອັບ ແມ່ຊິອັບອັນໃດ ຄວາມໝາຍນະ. ຄັນອັບແມ່ເຖິງແລ້ວບໍ່ ຄະແນນມັນຫັ້ນ. ຄັນວ່າບໍ່ເຖິງແລ້ວ ແມ່ຊິອັບອີ່ຫຍັງ ມັນມີແລ້ວ ກະແມ່ກະເອົາຕົວນັ້ນໄປ. ຄັນແມ່ມີຄະແນນຮອດ ແມ່ກະຈັ່ງມາຍື່ນຫັ້ນນະ ຄວາມໝາຍເນາະ. ຄັນແມ່ຍື່ນໄປກະໄດ້ອີກ. ບໍ່ແມ່ນວ່າເຫັນໝູ່ອັບ ອັບຄືກັນ ອັບເຮັດຫຍັງລະບາດນີ້ ມັນມີແລ້ວເດ ຄວາມໝາຍນະ. ເຮົາມີຄະແນນ ເຮົາຕ້ອງໄປກວດໃນຜັງ ໂອເຄເນາະ. ບາດນີ້ກໍລະນີວ່າ ເກີດການເສຍຊີວິດ ຫຼືວ່າແຕ່ງງານຄອດລູກ ແລ້ວແຕ່ ເຮົາຕ້ອງຂຽນໃບສະເໜີມາເນາະ. ຄັນຂຽນໃບສະເໜີມາດັ່ງກ່າວແລ້ວ ບໍ່ແມ່ນວ່າເສຍປີນີ້ສະເໜີປີໜ້າບໍ່ໄດ້ເດີ. ຄວາມໝາຍມັນມີອາຍຸມັນບໍ່ເກີນ 1 ເດືອນ ບໍ່ເກີນ 1 ເດືອນຫຼັງຈາກທີ່ເກີດເຫດການມາ. ຄັນແຕ່ງງານກະບໍ່ເກີນ 1 ເດືອນຫຼັງຈາກແຕ່ງງານແລ້ວ. ຄັນຄອດລູກກະບໍ່ເກີນ ແຕ່ຈະຕ້ອງມີຮູບ ມີພາບ ມີເອກະສານປະກອບມາໃຫ້ເນາະ ເພາະວ່າບໍລິສັດຕ້ອງເອົາຂຶ້ນຈໍຈັ່ງຊີ້ເດ. ບໍ່ມີສ່ວນຕົວເດ້ ມັນຕ້ອງມີສະເພາະເອກະສານທີ່ລະບຸໄວ້ ເພາະມັນເປັນເງິນເນາະ. ເງິນກະແມ່ນຂ້າພະເຈົ້າເປັນຄົນໃຫ້ຜູ້ດຽວ ບໍ່ໄດ້ແຈກຊອງກັບຜູ້ໃດ ເຂົ້າໃຈຊີ້ຊະເນາະ. ປະມານນັ້ນ. ທີນີ້ມາເບິ່ງນີ້ເນາະ ນີ້ຄືກໍລະນີເຮົາກວດສອບກັນເມື່ອວານນີ້ ນີ້ຊິອ່ານໃຫ້ຟັງເດີ. ອັນນີ້ຄືສະມາຄົມ P125 ຄອບຄົວເພັດເມືອງລາວ. ຈາກນີ້ໄປ P125 ໂອນໃຫ້ເພັດເມືອງລາວ ນະຄອນຫຼວງວຽງຈັນ ຈັດການທັງໝົດເລີຍ. ເຖິງຊິຜັດກົວລາວໄປເອົາມາກໍແລ້ວແຕ່ເນາະ ເພັດເມືອງລາວຈະເຮັດໜ້າທີ່ນີ້ແທນ. ຜັດກົວລາວມີໜ້າທີ່ໄປຫາລູກຄ້າ ຫາສະມາຊິກເຂົ້າມາໂລດນະ ສະມາຄົມ ແລະ ເພັດເມືອງລາວຊິເປັນຄົນຈ່າຍເງິນໃຫ້. ດີບໍ່ແນວນີ້? ໂອເຄເດີ. ທີນີ້ມາເບິ່ງເນາະ ໃບຢັ້ງຢືນມອບເງິນສະຫວັດດີການນີ້ ສະມາຊິກສະມາຄົມ P125 ໂດຍໃບຢັ້ງຢືນສະບັບນີ້ ສະມາຄົມ P125 ຄອບຄົວເພັດເມືອງລາວຢັ້ງຢືນວ່າ ນີ້ເຂົາຂຽນໄວ້ນີ້ເດີ ນາງໜ້ອຍ ໂລຫະຊາດ ເປັນສະມາຊິກຂອງສະມາຄົມໃນຕຳແໜ່ງຊຸບເປີ VIP ລະຫັດສະມາຊິກ 49536 ລົງວັນທີ 20 ເດືອນສິງຫາ ປີ 2025 ນີ້ກໍໝາຍຄວາມວ່າເຂົາເອົາວັນທີນີ້ຄືໃບຢັ້ງຢືນລ່າສຸດ ໃບສຸດທ້າຍ ເຂົາຂຽນໃສ່ເນາະ. ໄດ້ຮັບເງິນສະຫວັດດີການຈາກບໍລິສັດໃນກໍລະນີເສຍຊີວິດ ນີ້ ໃນວົງເລັບ ຜູ້ກ່ຽວເປັນຜູ້ເສຍຊີວິດເອງ. ອອກໃຫ້ໂດຍບໍລິສັດເພັດເມືອງລາວ 2020 ຂາອອກຂາເຂົ້າຈຳກັດຜູ້ດຽວ. ເນື້ອໃນລະອຽດ ນີ້ມັນບອກຢູ່ເດີ ທີ່ມາຂອງເງິນຊ່ວຍເຫຼືອສະມາຊິກສະມາຄົມ P125 ຄອບຄົວເພັດເມືອງລາວ ມີຫ້າຂໍ້ທີ່ເຂົາຈ່າຍ ເຂົາຈ່າຍຢູ່ຫ້າຂໍ້. ຂໍ້ທີໜຶ່ງ ຜົນງານສະສົມຄະແນນ CV ສ່ວນຕົວ ເຫັນບໍ່ ຕີເປັນເຈ້ຍໃຫ້. ໄດ້ເທົ່າໃດ ເຂົາຂຽນໃສ່ ຂອງລາວຈະ 0 ຊີວີ ຄູນ 500 ເທົ່າ ເທົ່າກັບ 0 ກີບ ອັນນີ້ສະແດງວ່າບໍ່ມີຊີວີມາຄູນ. ເພາະສະນັ້ນມື້ນີ້ເຂົາໄປຖິ້ມເບິດກັບສູນນະ ຕອນບໍ່ຮອດມື້ມັນ ປະມານນັ້ນ. ຂໍ້ທີສອງນີ້ ເຂົາຊິບອກນີ້ແຫຼະ ນີ້ເຈົ້າໃຊ້ຕາມໃນກຽດນີ້ແຫຼະ ບໍ່ນອກນີ້. ສອງນີ້ ຜົນງານພີວີ ແຜນເອ ອັນນີ້ແຜນເອ ທີ່ແຜນເອ ມັນມີແຜນເອ ແຜນບີ ເຂົາຈະຂໍສອງຂໍ້ເດີ. ແຜນເອ ຈຳນວນຄະແນນລວມລາວທີ່ກວດມານີ້ນີ້ 8600 ພີວີ ນີ້ຂອງລາວ ມາຄູນ 100 ເທົ່າ ເທົ່າກັບ 860,000 ກີບ. ອັນນີ້ຂໍ້ສອງເທົ່າໃດ ຄືໄດ້ 860,000 ຂໍ້ສອງເນາະ ຈົບໄປ. ຂໍ້ສາມ ບາດນີ້ ຜົນງານຄະແນນບີວີ ອັນນີ້ທີ່ເຮົາເປີດຜັງ ອັນນີ້ທີ່ເຮົາຊື້ອາຫານເສີມສະໝຸນໄພຊີວີເນາະ ຄົນລະອັນກັນເດີ ມັນຄົນລະຂໍ້ກັນ. ບີວີນີ້ແຜນບີ ບອກເລີຍນີ້ ຈຳນວນຄະແນນລວມແລ້ວ 0 ບີວີ ເອົາມາຄູນ 100 ເທົ່າ ເທົ່າກັບ 0 ກີບ. ນີ້ຂໍ້ສາມກໍບໍ່ໄດ້ອີກ ເພາະວ່າບໍ່ມີ. ແຕ່ພວກເຮົາເປີດນີ້ດີບໍ່ນີ້? ດີ ຄືປ່ອຍລົງໄປລະຫັດທຳອິດກໍ 300 ລະຫັດທີສອງກໍ 1000 ແມ່ນບໍ່? 1300 ນະ ແຜນບີ. ສະແດງວ່າຄັນເກີດຫຍັງຂຶ້ນ ເອົາມາຄູນ 100 ເທົ່າເລີຍນີ້ ມັນຈະມີຂໍ້ສາມ. ຄັນເຮົາມີຫຼາຍໄປເລື້ອຍໆ ມັນກໍບວກກັນ ເລື່ອງແຕ່ງງານ ເຂົ້າລູກ ເສຍຊີວິດ ກໍມາຄູນຄືເກົ່າ. ຄັນວ່າບໍ່ມີ ອີກຢ່າງເຂົາບໍ່ຊື້ດອກ ເຂົາກໍບໍ່ວ່າ ຈັ່ງໃດກໍບໍ່ໄດ້ຕົວນີ້ຕົວນີ້ ເພາະມັນເກັບໄປເປັນມໍລະດົກເຂົາຄືເກົ່າຫັ້ນນະເນາະ. ແລະຂໍ້ທີສີ່ ບາດນີ້ ຜົນງານລາຍໄດ້ຍ້ອນຫຼັງ ບາດນີ້ ເວລາເຈົ້າຊິຍື່ນເດີ ເຂົາຈະກວດສອບຍ້ອນຫຼັງນີ້ 1 ເດືອນ ກ່ອນຂຽນໃບສະເໜີຂໍຮັບສິດ ລາຍໄດ້ແຜນເອບວກແຜນບີ ເອົາມາລວມກັນ ເອົາມາຄູນ 50 ເທົ່າ ບອກໄດ້ນີ້ເດີ ລາຍລະອຽດເດີ. ຂອງລາວບາດນີ້ ລາຍໄດ້ແຜນເອ 0 ບາດ ມາຄູນ 50 ເທົ່າ ເທົ່າກັບ 0 ກີບ ແລະ ລາຍໄດ້ແຜນບີກໍ 0 ບາດ ເອົາມາຄູນ 50 ເທົ່າ ເທົ່າກັບ 0 ກີບ. ນີ້ ສະຫຼຸບແລ້ວກໍໄດ້ເງິນ 0 ກີບ ຫຼາຍເຕີບເນາະ. ອັນນີ້ຄືລາວໄດ້ຂໍ້ສອງຂໍ້ດຽວ 860,000 ນີ້ ຂໍ້ອື່ນນີ້ລາວບໍ່ໄດ້. ໂອເຄເນາະ ເຂົ້າໃຈ. ຂໍ້ທີຫ້າ ບາດນີ້ ຂໍ້ສຸດທ້າຍ ຜົນງານຮັບເງິນແຈກຊອງໃນກຸ່ມຄະນະກຳມະການບໍລິຫານສູດມ່ວງ ບາດນີ້ ໂຕນີ້ໝາຍຄວາມວ່າຊິໄດ້ເງິນອີກ 100% ຈາກຂໍ້ໃດກໍຢ່າ ຂອງເງິນສະມາຄົມ ແຕ່ວ່າຜູ້ກ່ຽວບໍ່ມີໃບຢັ້ງຢືນກຳມະການ. ເຂົ້າໃຈບໍ່? ເພາະເຮົາຈົບສູດມ່ວງ ເຮົາຕ້ອງມີໃບຢັ້ງຢືນນີ້ເດ້ ບໍ່ມີເຂົ້າມາ ນັ້ນສະແດງວ່າໂຕນີ້ 0 ກີບ. ສະຫຼຸບແລ້ວໃນຫ້າຂໍ້ ລາວໄດ້ຈັກຂໍ້ນີ້? ຂໍ້ດຽວ ຂໍ້ດຽວ ລາວໄດ້ 860,000. ແຕ່ເຂົ້າໃຈຂໍ້ມັນເນາະ? ໃຊ່. ນັ່ງຢູ່ນີ້ ເຮົາຈະໄດ້ຂໍ້ໃດ ຫຼືບໍ່ໄດ້ຈັກຂໍ້ ໃຜເປັນຄົນເຮັດ? ບໍລິສັດຫຼືເຮົາ? ເຮົາ. ເຮົາ. ບໍລິສັດຖ້າຈ່າຍຢູ່ແລ້ວ ແຕ່ເຂົາບໍ່ໄດ້ຈ່າຍຕາມປາກເຂົາເວົ້າ ເຂົາຈ່າຍຕາມເອກະສານທີ່ເຈົ້າມີ ຕົວນີ້ຍື່ນມາ. ເຂົາເອີ້ນວ່າ ຕອນເຮົາເກີດເຫດ ຂຽນໃບສະເໜີແລ້ວປະກອບເອກະສານມາເດີ ເຂົາເບິ່ງຕາມເອກະສານເທົ່ານັ້ນ. ເຂົາບໍ່ໄດ້ວ່າ ບໍ່ຈື່ບໍ່ ຂ້ອຍຕອນນັ້ນຕິ ບໍ່ຈື່ ບໍ່ຈັກນະ ຂ້ອຍບໍ່ຈື່. ໃຜຈະໄປຈື່ເຈົ້າ? ເຂົາເອກະສານເດ້ວ່າ ເຂົາບໍ່ໄດ້ສົນໃຈເລື່ອງວ່າໃຜນະ ເຂົາເອກະສານ. ໂອເຄເນາະ ກໍແບບເຮົາເຊັນພາສປອດນີ້ແຫຼະ ເຮັດພາສປອດຊິໄປໄທວ່າຊັ້ນເດ ເຂົາຖາມວ່າ ໄປຫາຜູ້ໃຫຍ່ບ້ານເຮັດໃບຢັ້ງຢືນທີ່ຢູ່ເດີ. ແຕ່ບັງເອີນວ່າເພິ່ນນັ້ນຊື່ຢູ່ໃນສຳມະໂນຄົວບ້ານນັ້ນບໍ່ມີ ແຕ່ໄປບອກເຂົາວ່າ ອ້າວ ພໍ່ໃຫຍ່ເຈົ້າບໍ່ຈື່ຂ້ອຍບໍ? ອັນນີ້ເຂົາກໍລູກພໍ່ໃຫຍ່ເດ້ ກູຈື່ມຶງຢູ່ ແຕ່ເຮັດເອກະສານບໍ່ໄດ້ ແມ່ນບໍ່? ເພາະວ່າເຂົາບໍ່ໄດ້ສົນໃຈວ່າເຈົ້າເປັນໃຜ ເຂົາສົນໃຈວ່າໃນເອກະສານນັ້ນເຈົ້າມີບໍ່? ເຂົ້າໃຈເນາະ? ໂອເຄ ປະມານນັ້ນ. ສະນັ້ນມື້ນີ້ເຮົາຈະມອບໃຫ້ພໍ່ໃຫຍ່ລາວຢູ່ທີ່ 860,000 ກີບເນາະ ໃນສ່ວນນີ້ແມ່ນມອບໃຫ້ຄະນະເຂົ້າມານຳກັນວ່າແນວນີ້ ເຂົ້າມານຳກັນລະ ມີຜູ້ໜຶ່ງຖ່າຍຮູບປັນກັນ ມາຢືນພີ້ ໃຜຈະໄດ້ພາບເຈົ້າຂອງເດີ ເຂົ້າມາ ມາເອົາພາບເຈົ້າຂອງນີ້ນະ ເຮົາຊິໄປໃສ່ບົດເພິ່ນຍາກນີ້ນະ. ເຂົ້າມາ ເຂົ້າມາ ແລ້ວຕົວນີ້ຊິຝາກໄປ ໝາຍວ່າໄປຖ່າຍຮູບໃຫ້ມື້ເຊົ້າເດີ ແລ້ວກໍຖືໄວ້ ເພາະມື້ອື່ນຂ້າພະເຈົ້າໄປເອົານຳຕອນບ່າຍ. ເຂົ້າມາ ເຂົ້າມາ ທຸກຄົນເຂົ້າມານຳກັນ. ເອົ້າ ເວລາໄປໃສ່ບົດກໍບໍ່ຈັກວ່າຂ້ອຍມີສ່ວນຮ່ວມມື້ນັ້ນເດ້ ເພິ່ນວ່ານີ້ ຂ້ອຍກໍມີຢູ່ເດີນີ້. ເຂົ້າມາ ເຂົ້າມາ ມີແຕ່ວ່າຖ່າຍຮູບ ເພິ່ນຊິຖ່າຍໃຫ້ບັດນີ້ ມາ ຊິຖ່າຍ ເຂົ້າມາ ຕັ້ງສະຫຼັບ ເອົາໄປ ເອົາໄປ ຜູ້ຊິເອົາຊິມາ ໄປຍັງຢູ່ນີ້ ເອົາ ຕົວນີ້ໃຫ້ເພິ່ນຖືອັນໜຶ່ງ ທາງພີ້ ຖືອັນໜຶ່ງ ຖືແຜ່ນຖືກໍໄດ້. ເຂົ້າມາ ເຂົ້າມາ ເອົາໜຶ່ງ ດຽວເອົາໜຶ່ງ ຫຍັບມາອີກ ວັດ ຫຍັບ ເອົາໜຶ່ງເທົ່ານີ້ ພໍ່ໃຫຍ່ບໍ່ຖືເດີ ຕົວນີ້ ດຽວຮັບແຕ່ເງິນ ພໍກັບໄປ. ພໍ່ໃຫຍ່ຖືໄປ ໂອເຄເດີ ໂອເຄ ນີ້ເດ້ ອັນນີ້ເງິນຈະເປັນເດີ ສອງ ສີ່ ຫົກ ແປດ 10 ເທົ່ານີ້ເນາະ 100,000 200,000 300,000 400,000 500,000 600,000 700,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສອງ ສາມ ສີ່ ຫ້າ ຫົກ 860,000 ກີບ ຊອງພໍ່ໄປໃສ່ເອົາອີກເດີ. ອັນນີ້ແມ່ນເຮົາມອບໄປເດີ ແລ້ວຝາກພໍ່ໃຫຍ່ຈຸດທູບບອກລາວນຳ. ໂອເຄ ເອົາ ສາມໂຕ ຂໍບອກ ໜຶ່ງ ເອົາລະ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສາມ ສີ່ ຫ້າ ສີ່ ເອົາກ້ອງນຳບໍ່? ດຽວ ບໍ່ເອົາ. ໂອເຄ ເອົາໃສ່ມາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອ້ຍ ທ່ານດອງຢາກບ່າຍບຽງນະ. ທ່ານດອງມາບີບໃຫ້ແດ່ ມາບີບໃຫ້ແດ່. ໂອ້ ໄດ້ແລ້ວຕິ ພາບເພິ່ນເຂົ້ານຳ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ 10 ພາບເລີຍນີ້. ໂອເຄ ເອົາ ເອົາເລີຍ. ເອົາເມືອບາດໜຶ່ງເນາະ ນີ້ເນາະ. ແມ່ນ ອ້າຍເອົາເມືອມື້ອື່ນ. ໂອເຄ ສະແດງວ່າເຮົາເຂົ້າໃຈແລ້ວເນາະ. ແລ້ວກໍເປັນແບບນີ້ໄປຕະຫຼອດເດີທ່ານເດີ ຕະຫຼອດໄປ ຕະຫຼອດຊີວິດ ຕະຫຼອດໄປ. ໂອເຄ ເຂົ້າໃຈປະມານນັ້ນ. ບັດນີ້ໃບສະມາຄົມຕົວຢ່າງນີ້ໄປເນາະ ມັນຈະອອກໂດຍນະຄອນຫຼວງວຽງຈັນເດີ ສຳນັກງານໃຫຍ່ນະຄອນຫຼວງວຽງຈັນ. ຂ້າພະເຈົ້າລົງວຽກມື້ອື່ນເປັນຕົ້ນໄປ ຮອດວັນສຸກ ແລະ ເສົາ ອາທິດນີ້ລົງວຽກເລີຍ. ເພາະວັນຈັນຂ້າພະເຈົ້າບໍ່ໄດ້ຢູ່ແລ້ວ ວັນຈັນນີ້ຂຶ້ນເມືອວຽງ ເຄິ່ງເລີຍຊິມາ ເດືອນ 9 ເພາະຂ້ອຍຈະໄປນີ້ ມີທ່ານຮອງຂຶ້ນໄປນຳ ແລ້ວກະໜີຂຶ້ນໄປ ຕອນມາເພິ່ນຂີ່ຍົນກັບເນາະ ເພາະວ່າເພິ່ນຊິໄປສົ່ງເດ້. ຕຽມພ້ອມ ບໍ່ຕິງ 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 ເຮັດໃຫ້ອາຈານສົມຕີຊັອກເດ້ ເຮີ້ຍ ມັນກະເລີຍຄິດວ່າຊັອກເດ້ ເພາະວ່າແຜນກະຄືເພິ່ນໄປສົ່ງແລ້ວກະປະຊຸມບໍລິຫານເດ້. ເພາະວ່າທ່ານຮອງເພິ່ນກະເປັນທ່ານຮອງ ຮອງປະທານບໍລິສັດເພັດເມືອງລາວນຳ. ບາດນີ້ເຂົາຊິປະຊຸມຄະນະກ່ອນ ແລ້ວກະເຂົາຈະຢູ່ຕົບແຕ່ງຫ້ອງການເນາະ. ມື້ຄືນນີ້ກະລົມແຫຼະກັບທ່ານຮອງ ມື້ກີ້ກະລົມກັນ ຕອນນັ້ນລາວໂທມາ ມື້ແລງກະສະຫຼຸບ ທ່ານຮອງທະນະພອນຊິສົ່ງໂຕະສົ່ງແອເຂົ້າມາ ຊິຕົບແຕ່ງນະຄອນຫຼວງ. ກະວ່າເດືອນ 12 ນີ້ນະ ເດືອນ 11 ນີ້ ເຮົາຊິໄດ້ໄປຢາມນະຄອນຫຼວງວຽງຈັນ ສຳນັກງານເພັດເມືອງລາວ ດີບໍ່? ດີ. ຊິໄດ້ແຕ່ງໂຕງາມໄປອວດໄທວຽງ. ເພາະວ່າເຮົາໄດ້ພວກນີ້ກ່ອນໝູ່ ເຮົາໄດ້ພວກນີ້ກ່ອນໝູ່ເດີ. ສະນັ້ນ ໃບຢັ້ງຢືນພວກນີ້ມັນຊິອອກໂດຍນະຄອນຫຼວງວຽງຈັນ ໄປອວດໝູ່ໄດ້ໂລດນີ້. ຄັນໃຜເປັນຮຽນເປັນວິຊາການແຮງຄັກ ໂພດສະຖານທີ່ສຳນັກງານຄົບເບິດເລີຍນະ. ສະນັ້ນຖືວ່ານີ້ເປັນເລື່ອງລາວທີ່ດີເນາະ. ແຕ່ວ່າລາຍລະອຽດຕ່າງໆ ໄດ້ບັດໄປແລ້ວ ວຽກເຮົາຄືອັບເດດຕຳແໜ່ງເຈົ້າຂອງຮອດຕຳແໜ່ງທີ 7 ຈື່ເທົ່ານີ້ແຫຼະວຽກເຮົາ. ຊິເຮັດຈັ່ງໃດໃຫ້ເຖິງຂຶ້ນນະ ບໍ່ມີໃຜຊ່ອຍເຈົ້າໄດ້ນອກຈາກເຈົ້າໄດ້ເອງ. ແລ້ວບັດນີ້ເກີດເຫດແຕ່ງງານ ຄອດລູກ ເສຍຊີວິດ ກໍເຮົາຕ້ອງປະກອບເອກະສານຕ່າງໆເນາະ ຍົກເວັ້ນເຈົ້າຂອງເສຍເອງນະ ກໍບອກຄົນຂ້າງໆຫັ້ນ. ຄັນຫາບໍ່ເຫັນ ບໍ່ມີປະໂຫຍດເດີ ບໍ່ມີຈື່ເຈົ້າເດີ ຂ້ານ້ອຍບໍ່ຈື່ເດີ. ເຂົ້າໃຈ? ຈື່ເຈົ້າ ຂ້ອຍກໍບໍ່ຈື່ເດີ ຂ້ອຍຕ້ອງການເອກະສານເດ້ ຂ້ອຍບໍ່ໄດ້ຕ້ອງການຄຳເວົ້າ. ເຂົ້າໃຈ? ຄັນບໍ່ມີເອກະສານກໍຖືວ່າຈົບເນາະ. ກໍເລີຍວ່າລາຍໄດ້ຕ່າງໆໃຫ້ມີ ເພາະວ່າມັນມີຜົນກັບຫ້າຂໍ້ໃນໃບນັ້ນເນາະ. ດຽວຜູ້ໃຫຍ່ໄປອະທິບາຍໃຫ້ເພິ່ນຟັງເດີ. ຖ່າຍຮູບ ຖ່າຍວິດີໂອຕ່າງໆ ໃຫ້ພວກໃຫ້ຈັດການນຳກັນ. ໃສ່ສູດນີ້ ໃສ່ເສື້ອຈັ່ງຊີ້ກໍໄດ້ ໄປມື້ອື່ນຈັ່ງຊີ້ກໍໄດ້ ນີ້ນະ ໃສ່ສະມາຄົມແລ້ວບໍ່ ກໍໄດ້ເລີຍ ປະມານນັ້ນ. ໂອເຄເນາະ. ທີ່ເຮົາຊິມອບໃບຢັ້ງຢືນຂອງສະມາຄົມໂຕນີ້ເນາະ ມັນຊິມີທີ່ສົ່ງໄປເຮັດ ມັນຊິມີ ໃຊ່ ເຕັນເຈົ້າອອນຕາເພິ່ນໃຫ້ ຂຶ້ນເທີ ບຸນປອນ ກໍຊິປະໄວ້ກ່ອນເນາະ ເພາະວ່າຊິ ພໍ່ທົນນີ້ເພິ່ນວ່າໃຫ້ໄປມອບໃຫ້ວັນພຸດນີ້ ເພິ່ນຊິເອົາໄປໃຫ້ນັ້ນນຳເລີຍ ບ່ອນເຮືອນສະຕິປະຊຸມ ເຂົາເຈົ້າໃຫ້ໄປນຳ. ສາລະວັນ ສີສັນ ພູພິນິດ ສອນໄຊ ຄຳມີໄຊ ໃນຄົນສະຕິເນາະ ເພັດນ້ອງມີຂາວ ໄປນຳກັນເດີ ຊິເອົາແຕ່ຄົນຢູ່ເດີ ຫາກ່ອນຊັ້ນ. ອັນນີ້ແມ່ນເອົາໄປໃຫ້ເຂົາຮອດບ້ານ ໂຕນີ້ແມ່ນມື້ວັນພຸດນີ້. ສີອຸທອນ ແກ້ວມະນີທັນ ເຊີນ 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 ຖ່າຍຮູບໃຫ້ເດີ. ສີອຸທອນ ແກ້ວມະນີທັນນີ້ ຕຳແໜ່ງຢູ່ທີ່ຊຸບເປີ VIP ເດີ ມີ 2,500 ຄະແນນ BB ຍັງ 500 ອັບຕຳແໜ່ງຂຶ້ນໄປອີກ ເປັນຕຳແໜ່ງທີ 4. ຕອນນີ້ລາວຢູ່ທີ່ຕຳແໜ່ງທີ 3 ຍັງ 500 ຄະແນນເດີ. ແຜນໂຕນີ້ຖືວ່າອັບຕຳແໜ່ງຕໍ່ໄປ ປ່ຽນອີກໃບນະ ເປັນເສື້ອດຳແຂນແດງບາດນີ້. ໂອເຄ ໂຕນີ້ມີແຕ່ຈະຄ່ອຍອັບຂຶ້ນໄປ ອັບໃຫ້ມັນຄົບຕາມຕຳແໜ່ງຂອງເອງ ຈົນຮອດຕຳແໜ່ງທີເຈັດພຸ້ນແຫຼະ. ເຊກອງ ເຊກອງນີ້ມື້ຮືນີ້ ມື້ຮືນີ້ໄປຮອດ ໄປມອບໃຫ້ຢູ່ເຊກອງ ແມ່ນເບິດນີ້ ມື້ຮືເຊກອງ ແປັບໜຶ່ງ ນະຄອນຫຼວງກໍມີຢູ່ໃນນີ້. ອັນນີ້ຂອງອັນນັ້ນ ທີມງານແມ່ຄຳມາດ ຕົວນີ້ໄດ້ຊິມອບໃຫ້ທ່ານຮອງ ທ່ານຮອງປະກອບມາ ຕົວນີ້ໄປໃສ່ກັນເລີຍນະ ຕົວນີ້ຂອງລາວມີຕົວນີ້ ຂອງເພິ່ນ ແມ່ນໆ ສົ່ງມາເລີຍ ດຽວມື້ແລງເຮັດໃຫ້ ຂອງສະຕິກັນຕົວໃໝ່ກັນຫຼາຍເນາະ ເພາະວ່າກຸ່ມເຂົາເຄື່ອນໄປເລີຍເດ້ ເຂົາເຄື່ອນແຕ່ລະກຸ່ມໄປເລີຍ. ນາງປອຍ ໄຊປັນຍາ ນາງປອຍ ໄຊປັນຍາ ນາງປອຍ ໄຊປັນຍານີ້ ລະຫັດ 55201 ອອກໃຫ້ວັນທີ 1 ເດີ ອອກມື້ຄືນນີ້. ຄະແນນທັງໝົດໃນຜັງ A ນີ້ 9800 ຄະແນນ. ສະນັ້ນລາວຢູ່ໃນຕຳແໜ່ງທີມລີດເດີ ລາວເປັນຕຳແໜ່ງທີຫົກ ຍັງອີກຂັ້ນໜຶ່ງລາວຈົບຕຳແໜ່ງສຸດທ້າຍ. ເອົາ ຕົບມືໃຫ້ລາວແດ່ ລາວຄືຕຳແໜ່ງທີຫົກນະ. ໂອເຄ ຢ່າໃຫ້ເສຍນະ ຢ່ານະ ຢ່າໃຫ້ມັນເສຍນະ. ບໍ່ເປັນຫຍັງດອກ ຄວາມໝາຍຄື ຄັນວ່າມື່ນຮອດແຕ່ວັນທີ 7 ແລ້ວຫັ້ນນະ ບໍ່ ອັນນັ້ນ ໂຕນີ້ຍັງໄດ້ຢູ່ ໂຕທີເຈັດຫັ້ນຈົບປຶບຫັ້ນ ພະຍາຍາມໂຕສຸດທ້າຍໃສ່ກອບໄວ້ບັດນີ້ ເພາະວ່າມັນໃຊ້ໄດ້ເລີຍຕະຫຼອດຊີວິດ ເຂົ້າໃຈເນາະ ຄວາມໝາຍນະ. ເປັນໃບສຸດທ້າຍເລີຍ ໃບສຸດທ້າຍ ໂຕນີ້ເຮົາ ໂຕນີ້ໂຕທີຫົກແລ້ວຂອງປອຍເດີ. ມັນຍັງມີຫຼາຍຄົນຂອງປອຍເດີ ອາຈານສັນຕິຊິໄປໃຫ້ຢູ່ບ້ານເດີ. ມີນາງໄຕ ແມ່ນບໍ່? ແມ່ນບໍ່? ແມ່ນ. ນາງໄຕ ນາງລັດ ໄຊປັນຍາ ນາງເຕີງ ວົງອາສາ ແມ່ນຄົນເຈົ້າເນາະ? ແມ່ນໆໆ. ແສງມະນີ ດຽວອາຈານສັນຕິໄປໃຫ້ ທ່ານກຽມ ນີ້ມັນມີເບິດຢູ່ນີ້ເດີ. ແມ່ນໆ. ເຂົາຊິໄປມອບໃຫ້ ແລ້ວກໍທ່ານຄຳສອນນີ້ ໄປອີກ ທ່ານທອງພູນ ຄຳຕັ້ງ ກຸ່ມອີກບໍ່ເດີ. ແຕ່ເບິ່ງວ່າມັນມີຊື່ໃຜແດ່ ໂປະ ວິນໂຊດາ ນາງໂປະ ນາງອິນ ໄຊປັນຍາ ໂຕນີ້ດຽວເພິ່ນໄປມອບໃຫ້ຢູ່ບ້ານເດີ. ທ່ານຍ່າ ທະນາໄຊ ແມ່ນ. ວັນທອງ ແມ່ນ. ໃຈດຽວ ບໍ່ແມ່ນສອງໃຈ ໃຈດຽວ. ນາງເພັດສະໄໝ ວົງສັກດາ ຂອງໃຜ? ຂອງສັນຕິ. ໂອເຄ ນີ້ ໂຕນີ້ສ່ວນທີ່ເຫຼືອມັນເພິ່ນຊິໄປມອບໃຫ້ເນາະ ມີແຕ່ເຮົາເຂົ້າໃຈໄປບອກສູ່ເພິ່ນຟັງ ແລ້ວແຕ່ຊິໄດ້ຕັ້ງຄອມຕັ້ງໃດ ໃສ່ມື້ອື່ນບໍ່ໄປນີ້ ທາງນີ້ກໍລວມໄວ້ຢູ່ຫັ້ນເນາະ ແລ້ວໄປອະທິບາຍຟັງວ່າ ປ່ອຍເວົ້າໄປເລື້ອຍແຫຼະ ຂໍແຕ່ລາວຊອບໃຜ ລາວເວົ້າໄດ້ ລາວອະທິບາຍວ່າ ສະມາຄົມມັນຕ້ອງມີໂຕນີ້ ໂຕນີ້ ໂຕນີ້ນະ ປະມານນັ້ນ. ກໍຊິປະມານນັ້ນເດີ. ຕໍ່ໄປເຮົາມອບບັດ ບັດນີ້ ບັດວິຊາການ ວິຊາການທີ່ຮຽນຈົບ BP Matrix ເດີ. ຂ້າພະເຈົ້າຈະບໍ່ຮັບນັກຮຽນເພີ່ມແລ້ວ ສ່ວນຕົວ ມີແຕ່ວ່າໃຫ້ຄະນະທີມແຕ່ລະທີມຫັ້ນລົມກັນເນາະ ຄະນະບໍລິຫານລົມກັນວ່າ ໂອ້ ຂ້ອຍຢາກສົ່ງນັກຮຽນເຂົາຮຽນ BP Matrix ນະ ເປັນວິຊາການ ເຂົ້າໃຈບໍ່? ຂ້ອຍຢາກຮຽນເປັນວິຊາການ ຂອງເຮົາ ເຮົາຮຽນສູນມ່ວງແລ້ວນະ ເຮົາສາມາດໄປຮຽນເປັນວິຊາການອອກບັດນີ້ໄດ້ເດີ ຄວາມໝາຍນະ ບັດໂຕນີ້ແມ່ນບັດ S2 ໝາຍຄວາມວ່າເຮົາສາມາດໄປເປີດຕະຫຼາດ S2 ຕາມສະມາຊິກ ສ່ວນບັດ S1 ຫັ້ນຮຽນຈົບ BP Execution Matrix ໂຕນີ້ຂັ້ນສຸດທ້າຍຫັ້ນ ອັນນັ້ນແມ່ນເປີດຕະຫຼາດປຸຍ ປັດຈຸບັນມີບໍ່ເກີນຫ້າຄົນໃນບໍລິສັດ ກໍຄືອາຈານສັນຕິນີ້ ກໍລະກັນຈັ່ງຊີ້ເຂົາມີເດ້ ພວກນີ້ນະ ຈັ່ງຊີ້ເຂົາມີເນາະ ແຕ່ພວກເຂົາລົງປຸຍກັບລັດນີ້ນະ ອັນນັ້ນແມ່ນຂັ້ນສູງຂຶ້ນໄປແລ້ວ ຈັ່ງອອກບັດໄດ້ ແຕ່ວ່າໂຕນີ້ອອກໃຫ້ໃນນາມບໍລິສັດເພັດເມືອງລາວ ເພື່ອຫຍັງ? ເພື່ອເຮົາຕາມຄົນມາຮັບຈັ່ງຊີ້ ເຂົ້າໃຈຄວາມໝາຍບໍ່? ມາຮັບອັນນີ້ ເພາະອັນນີ້ແມ່ນເພັດເມືອງລາວຮັບຜິດຊອບສະມາຄົມໃຫ້ເຮົາ ຈ່າຍເງິນກໍເພັດເມືອງລາວຈ່າຍໃຫ້ ແຕ່ບັດນີ້ບັດໂຕນີ້ແມ່ນຄືບໍລິສັດອະນຸຍາດວ່າ ເຈົ້ານີ້ໄປເກັບພວກນີ້ເຂົ້າມາເດີ ແລ້ວກໍເຈົ້າເປັນຫົວໜ້າຂອງພວກນີ້ ເຂົາເລີຍມີບັດນີ້ໃຫ້ເນາະ. ໂຕນີ້ຄືວ່າຮຽນຈົບ BP Matrix ສາມຄອร์ສແມ່ນ ປົກກະຕິຕ້ອງຫ້າຄອร์ສແລ້ວຮອບໜ້າ ບໍ່ເອົາສາມດອກ ເພາະວ່າສາມມັນຍັງຄ້າງຢູ່ບັນຊີບໍ່ທັນຈົບຊ້ຳ ແມ່ນບໍ່ເອີຍ ຜູ້ຮຽນ? ມັນກຳລັງມ່ວນເນາະ ກຳລັງມ່ວນ ກໍຢ່າມັນລຸ້ນຕໍ່ໄປເອົາຫ້າເດີ ບໍ່ເໝາະດອກສາມ ເພາະວ່າບໍ່ເໝາະ ມັນຕ້ອງເອົາຫ້າ BP Matrix ກໍຫ້າ ນີ້ກໍຫ້າ ຄັນຊັ້ນບໍ່ເໝາະ ມັນບໍ່ຈົບ ບັນຊີກໍຄ້າງຢູ່. ແມ່ນ ປະມານນັ້ນ. ອັນນີ້ເຮົາຮຽນຂະໜາດ BTC ເຫັນບໍ່? ເຂົາຝຶກ ເຂົາກຳລັງກ້າເວົ້າ ກ້າວ່າເລີ່ມຄືເດ້ນີ້ ເວົ້າໄດ້ເລີຍນະ ແຕ່ລະຄົນນະ ເຂົາເຈົ້າສັງເກດຢູ່ນີ້ ໂອ້ ຄືແລ້ວ. ບັດຂະໜາດເຂົາເຮັດແລ້ວ ບັດ ATP ກໍເກັ່ງຂຶ້ນໄປເລື້ອຍ ບັດ BP Matrix ມັນກໍເກັ່ງໄປແລ້ວບັດນີ້ ຈົນອອກບັດໃຫ້ເນາະ ບັດເຮົາອອກໃຫ້ຟຣີຢູ່ແລ້ວ ແຕ່ຄັນຈ່າຍເງິນກໍໄດ້ 150,000 ບັດນີ້ ອັນນີ້ຟຣີ. ໄປເບິ່ງແມ່ປະທານຄວາມໃຈໃຫຍ່ ທຸກອັນເຮັດໃຫ້ເບິດ ຂໍແຕ່ເຂົາຕັ້ງໃຈ ແລ້ວໄປເຮັດວຽກ. ວຽກຂອງຜູ້ນີ້ແມ່ນໄປຕາມເອົາຜູ້ນີ້ເຂົ້າພັກ ໃຫ້ເຂົາອອກໄປຍື່ນວຽກເຂົາຫັ້ນນະ ບໍລິສັດອະນຸຍາດໃຫ້ແບບນີ້ ປະມານນັ້ນ. ພວກເຮົາຕໍ່ໄປກໍເປັນແນວນີ້ຄືກັນ ຄ່ອຍຫຍັບຂຶ້ນໄປ. ພວກນີ້ແມ່ນປະທານສອນເອງເລີຍ ເຫັນບໍ່? ຕອນເຮົາຮຽນອາທິດກ່ອນເນາະ ເຮົາຊິເຫັນຕ່າງໆ. ຊິມອບວິຊາການກ່ອນບາດນີ້ ທີ່ຮຽນຈົບໄປລຸ້ນເມື່ອກີ້. ບາດນີ້ບັດນີ້ຊິອອກໄດ້ຈັ່ງໃດ? ໜຶ່ງ ຮຽນຈົບແລ້ວບໍ່ໄດ້ອອກເລີຍເນາະ ບຸກຄົນນັ້ນຕ້ອງມີລາຍໄດ້ຈາກແຜນ B ມາແລ້ວ 2 ລ້ານ ເຂົາຈັ່ງໄດ້. ຄັນບໍ່ 2 ລ້ານກໍແມ່ນເປັນໄດມອນເນາະ ກໍແມ່ນຊິລິທອນນີ້ ຄັນລາວຮຽນຕົວນີ້ລາວກໍໄດ້ເລີຍ ເພາະວ່າລາວເປັນໄດມອນເດ້. ຄັນເປັນໄດມອນກໍຈະອອກໄປເລີຍ ຄັນບໍ່ເປັນໄດມອນກໍໄດ້ 2 ລ້ານ ຂອງມັນນະ. ເຮັດໄປໂລດ ຕັ້ງນີ້ໄປມີລາຍໄດ້ ເຂົາບໍ່ໄດ້ນັບເລີຍ ເຂົານັບຕັ້ງແຕ່ມື້ເຈົ້າສະໝັກໄປໂລດເດ້. ເຂົາເຮັດຖ້າໂລດນະ ແຜນວຽກ ໃຫ້ມັນໄດ້ 2 ລ້ານໄປກ່ອນໂລດ ບໍ່ໄດ້ໄປຮຽນອອກເລີຍ ຈັ່ງຊັ້ນນະ. ຄວາມໝາຍມັນບໍ່ແມ່ນວ່າໃໝ່ໆມາໂລດບໍ່ໄດ້ ຄວາມໝາຍເປັນຈັ່ງຊັ້ນເດີ. ສະດຳ ເອີ້ນແປນມາ ໃຫ້ທ່ານຮອງກ່ອນ. ຕົບມືກັບທ່ານຮອງເພັດສະຫວຽງ ຈະເລີນພັນ. ອັນນີ້ເພິ່ນຈະເປັນຮອງປະທານບໍລິສັດ ລະຫັດມາສອບເປັນແຜນ B ລະຫັດ. ຖ່າຍຮູບໄປນີ້ ພໍດີຊິໃສ່ນຳກັນມື້ ໃສ່ມື້ວັນຈັນນະ ໃສ່ຂັບລົດ ມັນຈະກົງແທັກຊີ ຕຳຫຼວດ ຕຳຫຼວດ ຊິໃສ່ນຳກັນໄປ ຕຳຫຼວດ ໄປສົ່ງ ໃສ່ລະ ອາຈານຄຳພູມີ ແສງທອງ ຜູ້ໃຫຍ່ເຮົາຂອງແທ້. ໄປກ່ອນ ອອກກ່ອນ ໄປກ່ອນ ເບິ່ງກ່ອນ ເຂົາຈະອອກກ່ອນ ເບິ່ງຊະ. ໂອເຄ ສີຂຽວຢູ່ທ້າຍ. ອາຈານບຸນລ້ຽງ ບຸນຈະເລີນ. ສະນັ້ນເວລາເຂົາເອີ້ນຖ່າຍຮູບ ຖ່າຍງາມໆເດີ ເພາະວ່າເຂົາມັກເອົາຂີ້ຫຼ້າຍໃສ່ແລ້ວກະ ໃຫ້ແຕ່ງາມຢູ່ເລີຍ. ໂອເຄ ໄປ ອາຈານແຕນ ແກ້ວວັນຕາ ຢ່າປາກ ກໍຈະປ່ຽນເສື້ອກໍດີ ປ່ຽນ ໂອ້ ອາຈານວາສະໜາ ໂພທິລາດ ຕາມມາ ວາສະໜາກ່ອນຈ້ະ. ຕັ້ງລົມເດ້ລະ. ຕົວນີ້ຖ່າຍເອົາເຄື່ອງໜຶ່ງ ເຮົາບໍ່ໄດ້ຝາກໄປໃຫ້ເດີ ແປວ່າຕ້ອງໄດ້ມາຮັບມອບ ເພາະວ່າມັນເປັນວຽກເພິ່ນນະ. ໂອ້ຍນະ ເອົາເຄື່ອງມາຢູ່ ເອົາແບບຂຶ້ນໄປສວນ ຫຍຸ້ງໆ ເດີ ຖ່າຍ ໄປ ເອົາເຄື່ອງໜຶ່ງ ຢ່າເອົາເບິດເດ້. ບັດຕົວນີ້ຈະໄປເບິ່ງເດີ ຈະໄປເບິ່ງໃນເຂດເບິ່ງ ມັນເປັນແບບບັດປະຊາຊົນນະ ບັດເຮົາເຮັດອອກມາຈາກໂຮງງານນະຄອນຫຼວງວຽງຈັນມາເລີຍເນາະ. ມາຈາກແດນແກ້ວວັນຕາ ໂອ້ ສົ່ງ ຖ່າຍເຄິ່ງລຸ່ມຫຼືເຄິ່ງເທິງ? ໂອ້ ໂອເຄ ຫຼາຍຂະໜາດໄປ ໂອເຄ ຕົວນີ້ຍັງເອົາໄວ້ກ່ອນ. ເນາະ ຊິມອບເວທີໃຫ້ທາງອາຈານເພິ່ນຕໍ່ກັນ. ຕົບມືໃຫ້ກັບອາຈານເພິ່ນຕໍ່. ຕົວນີ້ເກັບໄວ້ ຕົວນີ້ຊິຈັດໃຫ້ ເນາະ ຖືວ່າໄດ້ຜ່ານໄປອີກວາລະໜຶ່ງເນາະ. ດຽວເຮົາຈະມາສອບເສັງກັນຕໍ່ຈົນຮອດເວລາໃກ້ຊິໝົດ. ຖືວ່າຮອບນີ້ເປັນຮອບສຸດທ້າຍເດີທຸກທ່ານເດີ ເພາະວ່າເຮົາກະ